ສະບາຍດີເນາະ ມື້ນີ້ເຮົາກະມາຍ້າຍບໍ່ລຸ່ມເນາະ ຍ້າຍບໍ່ລຸ່ມອອກ. ອັນນີ້ກຳລັງເຮັດໄດ້ສາມອັນເນາະ. ໂຕນີ້ເຮົາຍັງບໍ່ທັນເປົ່າຕະກົ່ວອອກເນາະ ຕະກົ່ວມັນຊິຄ້າງໃນຮູ. ວິທີເປົ່າຕະກົ່ວຂອງເຮົາເນາະ ເຮົາບໍ່ມີຕົວດູດຕະກົ່ວ ແຕ່ຊິໃຊ້ປາກເປົ່າເອົາເນາະ. ມາເບິ່ງວິທີກັນເລີຍ. ນີ້ ຕັ້ງກ້ອງມັນກ່ອນຈັກໜ່ອຍ. ນີ້ວິທີຂອງຂ້ອຍເນາະ ທີ່ເອົາຕະກົ່ວອອກ ເຮົາຊິເອົາປືນຈອດຈີ້ລົງໄວ້ ຈີ້ຮອດແລ້ວກະເປົ່າອອກເນາະ. ວິທີເອົາຕະກົ່ວອອກຈາກຮູງ່າຍໆ ວ່າຊັ້ນ. ຈີ້ປະໄວ້ດົນໆເຕີບເນາະ ເຮົາຈັ່ງເປົ່າອອກ ມັນຈັ່ງຊິອອກ. ອອກໄປແລ້ວເນາະ ຍັງອີກໂຕໜຶ່ງ. ເຮົາກໍຊິຈີ້ໄປເລື້ອຍໆ ວ່າຊັ້ນ. ວິທີນີ້ສຳລັບຄົນບໍ່ມີຕົວດູດຕະກົ່ວເນາະ ກະໃຊ້ໄດ້ຄືກັນວ່າຊັ້ນ ໃຊ້ໄດ້ຜົນຄືກັນເນາະ. ນີ້ທຸກໆຮູເຮົາເຮັດມາ ແຕ່ວ່າເຮົາໃສ່ໃຫ້ມັນດົນໆ ໃຫ້ຕະກົ່ວລະລາຍ ຈັ່ງເປົ່າອອກ. ຕະກົ່ວມັນຊິອອກໄປແບບນີ້ເລີຍເນາະ. ນີ້ ເຫັນບໍ່? ກ້ອງບໍ່ໂຟກັສ. ຕະກົ່ວຊິຫຼຸດໆອອກໄປແບບນີ້ເດ້ເນາະ. ຊຸມນີ້ເຮັດແລ້ວລະເນາະ. ສຳລັບຄົນທີ່ວ່າງົບນ້ອຍ ບໍ່ມີຕົວດູດຕະກົ່ວເນາະ ນີ້ມັນຊິອອກແບບໂຕນີ້ໄປເລີຍເນາະ. ນີ້ ຊຸມນີ້ເຮັດແລ້ວ ບໍ່ໄດ້ຖ່າຍໃຫ້ເບິ່ງວ່າຊັ້ນ. ສຳລັບງານຍ້າຍບໍ່ດຸ້ມເນາະ ແລ້ວກະຊິຕໍ່ວົງຈອນປີໃໝ່ ແລ້ວກະຊິຕັດວົງຈອນມິວເນາະ ເອົາ R ໂຕນີ້ອອກ. ນັບຈາກນີ້ມາ ໜຶ່ງ ສອງ ສາມ ຈູດໂຕນີ້ອອກ ແລ້ວກະຫາໂຕອື່ນມາທົດແທນເນາະ. ດຽວຊຸດຕໍ່ໂຕນີ້ ດຽວຊິເຮັດຄລິບອີກຄລິບໜຶ່ງ ມາຕໍ່ປີໃໝ່ເນາະ. ຕອນນີ້ເຮົາຊິຍ້າຍບໍ່ດຸ້ມກັນກ່ອນວ່າຊັ້ນ.